ນ້ຳຂຽວພີ່ນ້ອງເອີຍ ປານສະວ່າຍນ້ຳ. ມື້ນີ້ປ່ຽນບັນຍາກາດອີກແລ້ວພີ່ນ້ອງ ມາຢ້ຽມຊົມບໍ່ດິນຢູ່ທາງ ສປປ ລາວເດີ. ແຖວດົງບອງໜອງຍາວພີ້ແຫຼະ ເຂດເມືອງໄຊທານີພີ່ນ້ອງເອີຍ. ມາຕິດຕາມເບິ່ງບໍ່ດິນໃນປັດຈຸບັນ ເດືອນນີ້ກໍຊ່ວງທ້າຍເດືອນ 3 ປີ 2025 ອັບເດດລ່າສຸດສຳລັບບໍ່ດິນຢູ່ເຂດຊານເມືອງ. ຈຸດນີ້ຖືວ່າເຂດຊານເມືອງກໍວ່າໄດ້. ດຽວເຮົາພາທ່ຽວຊົມບໍ່ດິນ ແລ້ວຈະສອບຖາມລາຄາດິນໃນປັດຈຸບັນ ຈະເວົ້າສູ່ຟັງພີ່ນ້ອງເອີຍ ວ່າທາງບ້ານພີ່ເມືອງນ້ອງນີ້ເພິ່ນຊື້ຂາຍລາຄາດິນກັນເທົ່າໃດແດ່. ສຳລັບລົດນ້ອຍລົດໃຫຍ່. ກໍເປັນບໍ່ຂະໜາດນ້ອຍພີ່ນ້ອງ ກໍບໍ່ໄດ້ໃຫຍ່ຫຼາຍ ເປັນໜອງລວມຂອງບ້ານເນາະ ຄືທາງບ້ານທາງເມືອງເພິ່ນໃຫ້ນັກຮັບເໝົາມາປະມູນ ແລ້ວກະເຮັດເປັນໜອງລວມບ້ານວ່າຊັ້ນຕໍ່ໄປ ໃຫ້ທາງໂຄງການເພິ່ນມາຈົກດິນ ແລ້ວກະເຮັດເປັນໜອງຂອງລວມໝູ່ບ້ານ ເພື່ອໃນຕໍ່ໜ້າມີປູມີປາແລ້ວ ກໍຈະໄດ້ຜ່າໜອງ ຫຼືວ່າໄດ້ລົງໜອງ. ສຳລັບດິນຢູ່ເຂດບ້ານດົງບອງ ໂອ້ ເພິ່ນແຕ່ງຂອບສະໂລບໄປພ້ອມ ຖືວ່າໃກ້ຈະສຳເລັດແລ້ວກໍວ່າໄດ້ເນາະ ສຳລັບໜອງຈຸດນີ້. ອັນນີ້ແມ່ນລົດຫົກລໍ້ນ້ອຍພີ່ນ້ອງ ຕາມການສອບຖາມ ລົດຫົກລໍ້ນ້ອຍນີ້ ອອກຈາກບໍ່ເນາະ ລົດອອກຈາກບໍ່ນີ້ເພິ່ນຈະເກັບຄັນ 150,000 ສຳລັບລົດຈົກເພິ່ນຈະເກັບນຳລົດດຳເນາະ ຖືວ່າຂາຍດິນໃຫ້ລົດດຳວ່າຊັ້ນຕໍ່ໄປ. ຂາຍດິນໃຫ້ລົດດຳນ້ອຍນີ້ 150,000 ແຕ່ວ່າລົດນ້ອຍຈະເອົາໄປຂາຍຕໍ່ນີ້ໃນລາຄາ 3-4 ແສນ ຫຼືເທົ່າໃດກໍແລ້ວແຕ່ໄລຍະທາງໃກ້ໄກ ຢູ່ປະມານນັ້ນ. ແຕ່ສ່ວນສຳລັບລົດ 10 ລໍ້ເນາະ ລົດ 10 ລໍ້ ຍົກຕົວຢ່າງຄືຄັນທີ່ກຳລັງແລ່ນມາຫັ້ນນະ ເພິ່ນຈະເກັບຄັນໜຶ່ງ 300,000 ກີບ. ໝາຍຄວາມວ່າທາງລົດດຳເພິ່ນຈະມາຊື້ດິນຢູ່ 300,000 ກີບເນາະ ແລ້ວກະເພິ່ນຈະໄປຂາຍຕໍ່ 700,000 800,000 900,000 ອັນໃດກະແລ້ວແຕ່ໃກ້ໄກຄືກັນ. ອັນນີ້ເຮົາເວົ້າສູ່ຟັງກ່ຽວກັບລາຄາອອກຈາກບໍ່ໃນປັດຈຸບັນ ຢູ່ໃນເຂດຊານເມືອງກໍວ່າໄດ້ເນາະ ເຂດນີ້ເນາະ. ໂອ້ ດິນກໍຢາກຊຸ່ມໆແດ່ໜ້ອຍໜຶ່ງ ເພາະວ່າຢາກລົງເລິກແລ້ວເນາະ ກໍຢາກເລີ່ມຢາກເຫັນນ້ຳ ນ້ຳຊຶມດີຂະໜາດ. ຖືວ່າກະຍັງອີກຫຼາຍເດືອນຢູ່ເດ້ນີ້ ກວ່າຊິໝົດ. ຫຼັງຈາກເພິ່ນແຕ່ງພາຍໃນບໍ່ຮຽບຮ້ອຍແລ້ວ ເພິ່ນກໍຈະຕໍ່ໄປອີກທາງດ້ານໜ້າທີ່ເຮົາເຫັນຫັ້ນອີກໜອງໜຶ່ງວ່າຊັ້ນເດ້. ແລ້ວກໍຈະມີໂຕລາຄາຂອງຫົກລໍ້ລຸ້ນໃຫຍ່ເນາະ ຈະມີລາຄາຫົກລໍ້ລຸ້ນໃຫຍ່ກະ ເພິ່ນກໍຈະອອກຈາກບໍ່ຢູ່ 200,000 ກີບ ສ່ວນໄປຂາຍຕໍ່ກໍຢູ່ປະມານ 600,000 ຫຼື 700,000 ກໍປະມານນັ້ນ ແລ້ວແຕ່ໄລຍະໃກ້ໄກ ແລ້ວແຕ່ຜູ້ທີ່ຊື້ໃກ້ຊື້ໄກ. ລາຄາໂດຍລວມກໍຢູ່ປະມານນີ້ພີ່ນ້ອງ. ໂອ້ ນ້ຳຂຽວງາມເລີຍເນາະ ຂຽວໃສເລີຍ ສຳລັບເຂດນີ້ເນາະ. ນັ້ນກໍໂຮງງານເກືອກາລີ. ກໍຈະມີໄປຈັ່ງຊີ້ຊຸມື້ພີ່ນ້ອງ ສຳລັບລົດທີ່ວ່າມາຮັບດິນ ມາຊື້ດິນຈາກບໍ່ ກໍຈະໝູນວຽນໄປ ແລ້ວແຕ່ວ່າຜູ້ໃດຕ້ອງການດິນແບບໄປຖົມທີ່ຖົມທາງ ຖົມໜອງ ຫຼືອັນໃດຈັ່ງໃດ ກະຈະມີຈັ່ງຊີ້ທຸກມື້ເນາະ ທັງລົດນ້ອຍທັງລົດໃຫຍ່ ເພາະວ່າສ່ວນຫຼາຍກະຢູ່ເຂດບ້ານເຮົານີ້ ລາວເຮົາເພິ່ນກຳລັງພັດທະນາ ກະຫຼາຍ ບໍ່ແມ່ນໜ້ອຍພີ່ນ້ອງ. ສະໄໝຊຸມື້ນີ້ ປຸກສ້າງເຮືອນຊານ ອອກບ້ານອອກຄອບອອກຄົວຈັ່ງຊີ້ນະ ເພິ່ນກະຕອບສະໜອງກ່ຽວກັບດິນ. ສຳລັບທ່ານໃດທີ່ວ່າຢາກປຸກເຮືອນປຸກຊານ ສ້າງຄອບສ້າງຄົວ ກະຕ້ອງການດິນໄປຖົມທີ່ຖົມທາງນີ້ ເພິ່ນກະມີບໍລິການຕະຫຼອດທັງປີ. ຖືວ່າກະກຳລັງພັດທະນາເນາະ ຜູ້ໃດກະໄດ້. ໃຄແຕ່ວ່າທາງຂຶ້ນທາງລົງຫັ້ນບໍ່ຊັນປານໃດ ລຽບໆຢູ່ເນາະ. ທາງກະລຽບໆຢູ່ ບໍ່ໄດ້ຊັນ. ລະດັບນ້ຳສູງຫຼາຍ ສູງລິບເລີຍ ປານເຂື່ອນ. ຫຼັງຈາກເພິ່ນຕົບແຕ່ງພາຍໃນຫຼຸບນີ້ສຳເລັດແລ້ວ ເພິ່ນກໍຈະທຳການເຈາະນ້ຳລົງ ເພື່ອຈະແປງໃນໂຊນນີ້ອີກ ເພິ່ນວ່າ ແປງໜອງນີ້ອີກ ໃຫ້ມັນເປັນໜອງດຽວກັນ ເພິ່ນວ່າຊັ້ນເດ. ໃຄແຕ່ວ່າທາງບໍ່ຊັນ. ເບິ່ງ ລົດຄັນນີ້ບືນຂຶ້ນມາ ຫົກລໍ້ຄັນນີ້. ລອງເບິ່ງດູ ດັນ ດັນ. ໂອ້ ທາງກໍເລີ່ມເປດແລ້ວເດ້ຫັ້ນ ສັງເກດເຫັນຢາກເລີ່ມເປດແລ້ວໜ້ອຍໜຶ່ງ. ເອັດ ມີບັນຫາແລ້ວບາດນີ້ ຢາກຈົມໜ້ອຍໜຶ່ງ. ເອົາ ດີດໃໝ່ ດີດໃໝ່. ໂອ້ ມັນເປັນດິນໂລມ ດິນໜຽວ. ຂຶ້ນໄດ້ບໍ່ລະບາດນີ້? ດຽວຕິດຕາມເບິ່ງຜົນງານລົດດຳນ້ອຍຄັນນີ້ກ່ອນພີ່ນ້ອງເອີຍ. ຕີນຈົມໄປໜ້ອຍໜຶ່ງ. ເປັນຕາມີແຮງໄດ້ບໍ່ນະ ບໍ່ນະ? ຊິບໍ່ໄດ້ຫາລົດຈົກເພິ່ນມາຊຸກຍູ້ໃຫ້ບໍ່ລະ? ຫັ້ນເດ້ ທາງຫຼັງຫັ້ນເດ້. ຄາເລີຍ. ເອົາ ຍັງມີຕົວຊ່ວຍຢູ່. ລົດໄຖມາຍູ້ດາກໃຫ້ແດ່ວ່າຊັ້ນເດ. ມັນຈະມີລົດຄູໂບຕ້າຄອຍດັນກົ້ນໃຫ້ອີກເທື່ອໜຶ່ງ. ດຽວເຮົາມາຕິດຕາມຮັບຊົມການດັນດິນຂອງເພິ່ນ ດັນກົ້ນຂອງເພິ່ນ. ເອົາ ໃຄແຕ່ວ່າທາງບໍ່ເພິ່ນອຳນວຍຄວາມສະດວກໃຫ້. ເອົາ ວ່າຈັ່ງໃດ ມີສັນຍານໃຫ້ກັນຢູ່ບໍ່? ຄິດວ່າບໍ່ໜ້າຈະມີບັນຫາເນາະ. ໜ້ອຍດຽວໜຶ່ງເວີຍ. ໂອ້ຍ ຄືຊິບໍ່ມີແຮງແທ້ບຸ. ເກົາກຶກເລີຍລົດຄັນນີ້. ໂອ້ ຢ່າປະໝາດເດີ ແຕ່ວ່າກໍແຮງດີສົມຄວນເດ້ນະ. ເອົາ ລູບໆໄປພ້ອມ. ລົດໄຖມາຄອຍບໍລິການແຕ່ງທາງແປງທາງໄປນຳ ສຳລັບຄູໂບຕ້າ. ໄປ. ດຸດ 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 ດຸດໃສ່ ແລ້ວກະຍ່ຳໄປພ້ອມ ເພື່ອໃຫ້ມັນແໜ້ນ. ດຽວຍັງລໍເບິ່ງອີກຄັນໜຶ່ງກ່ອນພີ່ນ້ອງເອີຍ, ຍັງມີອີກຄັນໜຶ່ງກຳລັງຊິມາ. ດຽວລໍເບິ່ງວ່າຈະຜ່ານຈຸດນີ້ໄດ້ບໍ່ ສຳລັບຫົກລໍ້ນ້ອຍ. ເອົາ ໂອ້ ສຽງດັງ ແຕ່ງທໍ່ອີກຕ່າງຫາກ ລົດດຳຄັນນີ້. ມາ ເບີນລົງເບິ່ງ. ເອົາ ພຸ້ງ ເອົາ ທັງເຂົ້າໄປ. ໄອ້ຢາ ນີ້ຂອງແທ້ນະ ເອີຍ ຮ້ອຍແທ້ ຮ້ອຍແທ້ຄັນນີ້. ອຶບ ອຶບ ໂອ້ຍ ເກືອບບໍ່ລອດ. ຮ້ອຍຫຼາຍ ຮ້ອຍຫຼາຍ. ນີ້ສຳລັບ 10 ລໍ້ລຸ້ນນີ້ລະແມ່ນອອກຈາກບໍ່ກໍ 300,000 ກີບ ພີ່ນ້ອງເອີຍ. ໄປຂາຍຕໍ່ກໍ ຄັນບ່ອນໄກແດ່ກໍ 900,000 ຫຼືວ່າລ້ານໜຶ່ງ, ຄັນບ່ອນໃກ້ແດ່ກໍເຈັດແປດແສນຈັ່ງຊີ້ນະ. ລົດແມັກໂຄຄັນດຽວກະບໍ່ຢາກທັນພີ່ນ້ອງເອີຍ ກະໄດ້ຈອດລໍ ທີ່ເຮົາເຫັນຈອດຢູ່ຫັ້ນກະແມ່ນເພິ່ນລໍຄິວ ຈອດລໍຄິວເພື່ອຈະຖອຍຫຼັງເຂົ້າໄປເອົາດິນນັ້ນເອງ. ກະສະແດງວ່າຊຸມື້ນີ້ກະຍັງມີຄົນຕ້ອງການດິນເປັນຈຳນວນຫຼາຍຢູ່ ລົດຈົນແລ່ນໄດ້ມາຕໍ່ຄິວກັນເພື່ອຮັບເອົາດິນ. ຄັນເຄື່ອນໂຕອອກຈາກອັນບ່ອນຈອດຮັບດິນ ກະຕ້ອງໄດ້ມີການຍູ້ຊ່ວຍ ແຕ່ລະຄັນກະຢູ່ປະມານນີ້ແຫຼະພີ່ນ້ອງເອີຍ. ບ່ອນຫັ້ນມັນຢາກຫຼຸບເບາະ ຫຼືຈັ່ງໃດ ຕ້ອງໄດ້ໃຫ້ລົດແມັກໂຄຫັ້ນຍູ້ກົ້ນຊ່ວຍຕະຫຼອດ ແຕ່ລະຄັນທີ່ລົງໄປຮັບດິນ. ເອົາ ເຮົາມາຕິດຕາມເບິ່ງອີກຄັນໜຶ່ງກ່ອນພີ່ນ້ອງ ວ່າເພິ່ນຈະແລ່ນພຸ່ງ ຜ່ານຈຸດນີ້ໄປໄດ້ຍາກງ່າຍສ່ຳໃດ. ແຕ່ວ່າກະບໍ່ມີບັນຫາເນາະ ຖ້າຫາກວ່າມີການຄາ ຫຼືວ່າໄປບໍ່ໄດ້ນີ້ ກະຈະມີລົດ ຄູໂບຕ້າຄອຍຍູ້ກົ້ນໃຫ້. ມາ ໂອ້ ຄືບໍ່ເລັ່ງພຸ່ງຄືອັນຄັນມື້ກີ້ນີ້ເນາະ ຄັນນີ້ຄືຊ້າແທ້. ລອດບໍ່ລະ? ລໍລອດ ນັ້ນ ບໍ່ລອດອີ່ຫຼີ ບໍ່ໄດ້ແລ້ວ ຕ້ອງໃຫ້ໝູ່ມາຍູ້ກົ້ນແບບນີ້ນະ. ຕ້ອງເອົາຄູໂບຕ້າມາ ຊຸກກົ້ນໃຫ້ ຈັ່ງຊິໄປໄດ້ ຫຼືວ່າຄາເລິກເຈິກລະ ເພາະວ່າລາວແລ່ນຊ້າເກີນໄປ ບໍ່ແລ່ນພຸ່ງຫຼາວຄືຄັນມື້ກີ້ຫັ້ນ. ເອົາ ຢູ່ໃນລະຫວ່າງການລໍຖ້າໝູ່ມາຍູ້ ລອງເບິ່ງກ່ອນ. ເອົາ ລອງມາດູ ວ່າຊິເລັ່ງຊ່ວຍງ່າຍຍາກສ່ຳໃດ. ຄືຊິບໍ່ມີແຮງນີ້ ລົດຄັນນີ້ນະ. ໂອ້ ຈົນຄວັນດຳປິດແລ້ວ. ເອີຍ ຄັນບໍ່ມີໝູ່ຍູ້ໃຫ້ນີ້ ໄປບໍ່ໄດ້ແທ້ໆ. ເອົາ ຂຶ້ນຄ້ອຍລອງເບິ່ງດູ ຂຶ້ນຄ້ອຍແຮງຄືໝູ່ບໍ່? ໄປກໍໄດ້ ຄ່ອຍໄປຄ່ອຍຂຶ້ນເອົາ. ສົງໄສແບບວ່າລົດຜູ້ເຖົ້າຄັນນີ້ນະ ບໍ່ແມ່ນລົດໄວລຸ້ນ. ໂອ້ ເຖິງຊິຊ້າ ແຕ່ວ່າກໍແຮງຂອງລາວຢູ່ໃດ໋. ຂຶ້ນແບບນິ້ມນວນເລີຍ. ສຸດຍອດ ສຸດຍອດ. ໂອ້ ຈົບ ຈົບ ຈົບ. ໄອ້ບ່າວນ້ອຍໂຊເຟີລົດ ອັນ ລົດໄຖນີ້ເນາະ. ເອົາ ແມັກໂຄຊິຍ່າງມາຫຍັງບັດນີ້? ເອົາ ລຸຍຂີ້ຕົມມາພີ້ເລີຍຫວາ? ເພິ່ນຊິເອົາດິນຕົວນັ້ນມາໃສ່ບ່ອນນີ້ມັ້ງ ມັກຈົມ ຫຼືຈັ່ງໃດ? ລອງເບິ່ງດູ ຄິດວ່າ ເພິ່ນຊິເອົາດິນຕົວນັ້ນມາໃສ່ມັ້ງ ຄິດວ່າໜ້າຈະແມ່ນແທ້. ເພິ່ນເອົາດິນໂຕມັນແຫ້ງໆ ອັນ ມາ ແລ້ວກະຈົກດິນໂຕມັນເປັນອັນໜຽວໆ ແຫຼວໆ ຫັ້ນອອກເນາະ ມັນຢາກບວມຢູ່ຈຸດນັ້ນ. ກໍຊ່າງເຮັດຫຼາຍວິທີຢູ່ເດ້ນີ້ ວິຊາການ ການຈົກດິນ. ແລ້ວຈຸດນີ້ມັນຈະເປັນແບບຄ້າຍໆ ດິນສະໝອງເນາະ ເປັນດິນ ແຫຼວໆ ນະ ເພິ່ນກໍເລີຍມາຈົກອອກແລ້ວ ເພື່ອເອົາດິນໂຕມັນຊາຍໆ ດິນມັນແຫ້ງໆ ໃສ່ ເພື່ອບໍ່ໃຫ້ມັນເປັນບັນຫາໃນການ ແລ່ນຂຶ້ນແລ່ນລົງຂອງລົດດຳ. ໂອ້ ລະອຽດລະອໍຂະໜາດເນາະ. ຈະໄດ້ບໍ່ນີ້ ແລ້ວກໍເຄຍດິນຕົວນັ້ນລົງແມ່ນບໍ່? ໂອ້ ມີຫຼາຍເຕັກນິກຫຼາຍຂັ້ນຕອນຕົວນີ້. ດິນແຫ້ງຫັ້ນຈັກໜ້ອຍໂພດບໍ່ ຫຼືຈັ່ງໃດ? ແລ່ນໄປໃສບາດນີ້? ສົງໄສຈະແລ່ນໄປເອົາດິນແຫ້ງມາໃສ່ອີກມັ້ງ. ໂອ້ ຄືວ່າດຸແລ່ນແທ້ລະ. ຄິດວ່າໜ້າຈະແລ່ນໄປເອົາໂຕມັນແຫ້ງໆ ມາໃສ່ຈຸດນີ້ອີກ. ຕິດຕາມເບິ່ງອີກແປັບໜຶ່ງກ່ອນພີ່ນ້ອງ ວ່າເພິ່ນຈະເຮັດວິທີໃດ. ພຸ້ນ ເພິ່ນໄປຈົກເອົາດິນໂຕມັນຍັງແຫ້ງຢູ່ທາງພຸ້ນ ແລ້ວກໍຈະເອົາມາວາງໃສ່ຈຸດນີ້ຊັ້ນຕະລະບໍບາດນີ້. ຢູ່ທາງ ສປປ ລາວ ພີ່ນ້ອງ ຢູ່ເຂດບ້ານດົງບອງ ເມືອງໄຊທານີ ມັນກໍມີບໍ່ດິນໄວ້ຄອຍບໍລິການຢູ່ໃກ້ບ້ານ ສຳລັບຄົນທີ່ວ່າຢູ່ເຂດບ້ານໃກ້ເຮືອນຄຽງແຖວນີ້ ເພິ່ນກໍໃຊ້ບໍລິການຖົມທີ່ຖົມທາງເພື່ອປຸກສ້າງເຮືອນຊານບ້ານຊ່ອງຫຍັງກໍວ່າໄປ ເຂດໃຜເຂດມັນເນາະ ຈະມີຄືກັນກ່ຽວກັບປະເພດດິນຖົມທີ່ຖົມທາງແບບນີ້ນະ. ບໍ່ວ່າຈະເປັນປະຊາຊົນຄົນທຳມະດາ ຫຼືວ່າເຈົ້າວ່ານາຍເນາະ ເວລາຕ້ອງການປຸກເຮືອນປຸກຊານ ດິນຖົມທີ່ຖົມທາງນີ້ກະຕ້ອງການໃຊ້ດິນຖົມເຮືອນແຫຼະ ສຳລັບການພັດທະນາ. ໂອ້ ເອົາມືຕຳນີ້ ເອົາມືຕຳໄປອີກ ມີຫຼາຍເຕັກນິກ. ໂອ້ ຂູດຫົດທາງ ຂູດທາງໃໝ່ ຂູດເອົາດິນແຫ້ງຂອງທາງມັ້ງ ຂູດເອົາໂຕມັນແຫ້ງທາງໜ້າ ແລ້ວກໍໃຫ້ລົດຫັ້ນຍູ້ມາໃສ່ບ່ອນນີ້ບໍ ຫຼືຈັ່ງໃດ? ດຽວຖ້າເບິ່ງອີກເທື່ອໜຶ່ງກ່ອນ ວ່າຈະເຮັດວິທີໃດຂອງເພິ່ນອີກ. ໂອ້ ຈົກແທ້ ເອົາແບບຄັກແທ້ ເອົາດິນແຫ້ງມາໃສ່. ງາມ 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 ໂອ້ ສຸດຍອດແລ້ວ ຄັກປານຫຍັງບາດນີ້ນະ. ເອົາ ຄລິບວິດີໂອນີ້ເຮົາກໍຈະຈົບພຽງສ່ຳນີ້ພີ່ນ້ອງເອີຍ. ສຳລັບການບໍລິການກ່ຽວກັບດິນ ຖົມດິນ ຖົມທີ່ຖົມທາງ ສຳລັບການເຮັດບ້ານເຮັດເຮືອນເນາະ ປັບດິນ. ຄລິບນີ້ເຮົາກໍຈົບໄວ້ສ່ຳນີ້ສາກ່ອນ ເອົາໄວ້ເຈີກັນຄລິບໜ້າ. ສຳລັບຄລິບນີ້ ສະບາຍດີ.